ປະທານອາຫານຂອງຊາວບ້ານເມືອງກາງ ຫຼັງຈາກພັກທ່ຽງໃນການເຮັດທາງເນາະ ມີການຕຽມອາຫານ ທາງນີ້ອອກຂຽວ ເພິ່ນກະມາຊ່ອຍເຮັດກັບເຂົ້າກັບນ້ຳໃຫ້ແກ່ກຳລັງແຮງງານຂອງຊາວບ້ານເຮົາໃນມື້ນີ້ ມີເຈົ້າພາບຫຼາຍຄົນ. ອາຈານ ພີເອັມ ວົງພິໄສ ບ້ານພະນອນໃຕ້ ເຈົ້າອາວາດວັດພະນອນ ໄດ້ມາເປັນຫົວໜ້ານຳພາໃນການສ້າງຖະໜົນຫົນທາງໃນຄັ້ງນີ້ ວັນທີ 10 ທັນວາ 2024 ພຸດທະສັກກະລາດ 2567. ບັນຍາກາດຊາວບ້ານເມືອງກາງ ຮ່ວມກັນເຮັດທາງ. ສຽງແງກໆ ແຕ່ວ່າເວລາເຮົາເວົ້າ ສຽງຢູ່ໃນວິດີໂອຊິຊັດ ຕັດສຽງລົບກວນທາງນອກ. ເຈົ້າ ສະບາຍດີ ມື້ນີ້ກໍເປັນວັນທີ 10 ທັນວາ 2024 ກຳລັງແຮງງານຂອງ